ປາໃຫຍ່ທຸກຄົນເອີຍ ແກງປາໃຫຍ່. ສາວດາວພັນເປັນຕອນແບບນີ້ເລີຍເນາະ ເພາະວ່າປາໂຕໃຫຍ່ທຸກຄົນ. ແກງອັນນີ້ຈະເປັນແກງປາແຫ້ງປາໃຫຍ່ເຮົາເດີ. ມື້ນີ້ເມນູເຊົ້າ ມື້ນີ້ສາວດາວລົງມືເອງ ບ່າວຮຽງບໍ່ໄດ້ລົງມື ບ່າວຮຽງຕຽມເຄື່ອງ. ສາວດາວຈະມາເຮັດກິນໃຫ້ໝູ່ເພິ່ນກິນມື້ນີ້ ຕົ້ມໝູປ່າ ຕົ້ມເຄື່ອງໃນໝູປ່າທຸກຄົນ ຈະມີເທິງໃສ່. ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບສາວດາວຄືເກົ່າ ຊ່ອງພູລາລາສາວລາວ. ມື້ນີ້ຕື່ນແຕ່ເຊົ້າມາໜຶ້ງເຂົ້າ ໜຶ້ງເຂົ້າ ກຽມເຮັດກິນ ກຽມເຄື່ອງໃຫ້ພໍ່ໄປພູກັບບ່າວຮຽງເນາະ. ບ່າວຮຽງຊິຂຶ້ນປ່າກັບພໍ່ອາດກັບພໍ່ ລຸກແຕ່ເດິກມື້ນີ້ທຸກຄົນ ລຸກແຕ່ເດິກ. ສາວດາວມາດັງໄຟໜຶ້ງເຂົ້າກ່ອນອື່ນເນາະ ໜຶ້ງເຂົ້າກ່ອນ. ມື້ນີ້ບ່າວຮຽງຊິໄປປ່າກັບພໍ່ ເຮັດກິນແຕ່ເຊົ້າມື້ນີ້ເນາະ ຕຽມເຄື່ອງຕຽມຂອງ. ບ່າວຮຽງກັບພໍ່ເພິ່ນຊິຂຶ້ນປ່າກັບພວກອ້າຍຊິມາສູ່ເນາະ ເລີຍລຸກແຕ່ເດິກແຕ່ເຊົ້າມື້ນີ້ທຸກຄົນ. ແລ້ວເຮົາໄປນຳເດັກ ໄປໂລດ ໄປໂລດ ວ້າວ ວ້າວ ຢາຍໄປນຳເດັກ. ໜຶ້ງເຂົ້າ ຕຽມຊິອອກປ່າແລ້ວ ພໍ່ໃຫຍ່ກັບບ່າວຮຽງ ຈະແມ່ນລາວມ່ວນໄປປ່າ. ສຸກແລ້ວ ໃສ່ເຂົ້າກ່ອນ. ນີ້ ໂອ້ ເຂົ້າສຸກແລ້ວ. ໃສ່ເຂົ້າກ່ອນ. ຕຽມເຄື່ອງຕຽມຂອງແລ້ວ ໂຕນີ້ເຄື່ອງຊິເອົາໄປພູ ໂຕນີ້ເຄື່ອງກິນເຄື່ອງຢາກ ປາແດກ ປາດຳ ບັກພິກເນາະ ອັນເຂົ້າສານ ນີ້ເຂົ້າສານເພິ່ນຊິເອົາໄປພູເນາະ. ສາວດາວກໍຊິມາເຮັດກິນ. ນີ້ ປາໂຕໃຫຍ່ ສາວດາວຊິມາແກງສູ່ພໍ່ແມ່ສູ່ອ້າຍກິນເນາະ. ອ້າຍເພິ່ນຊິໄປປ່ານຳບ່າວຮຽງກັບພໍ່ແຫຼະ ເພິ່ນມາ. ສາວດາວຊິມາເຮັດເມນູຊົ່ວປາ ແກງປາເນາະ ແກງປາໃຫຍ່ ປາໃຫຍ່ທຸກຄົນເອີຍ ແກງປາໃຫຍ່. ຂ້າງນ້ຳກ່ອນເຮີ້ຍ ແກງປາສູ່ພວກເຂົາເຈົ້າກິນ. ຂ້າງນ້ຳກ່ອນ ເທິງແກງປາ ເທິງຕົ້ມ ນີ້ເດ້ ເຂົາຕົ້ມໜັງໝູປ່າເຮີ້ຍ ນີ້ ຕົ້ມໜັງໝູປ່າ ຕົ້ມໜັງໝູກັບແກງປາ ອາຫານເຊົ້າມື້ນີ້ ກະກຳລັງຂ້າງນ້ຳ ຕົ້ມໜັງໝູປ່າ. ເມນູປາແຫ້ງກະຊິມີຊົ່ວ ມີແກງ ເຮັດແກງມື້ນີ້ເນາະ ໃສ່ເຮັດແກງ. ແມ່ເຮັດຂອງແມ່ໄດ໋ ຕີມັນກ່ອນ ມັນດື້ຫຼາຍ. ໂຕໄປໂຄ້ງບໍ່ວະ? ສາວດາພັນເປັນຕອນແບບນີ້ເລີຍເນາະ ເພາະວ່າປາໂຕໃຫຍ່ຄົນ. ມັນແຂງເວີຍ ນີ້ໆ ເອົາໄປລົງໝໍ້ເລີຍ ເອົາລົງໄປເລີຍ. ແກງປາ ເມນູຕົ້ມໜັງໝູປ່າ ຕົ້ມເຄື່ອງໃນໝູປ່າ ເມນູອາຫານເຊົ້າມື້ນີ້ ແກງປາໃຫຍ່ກັບຕົ້ມໝູ ນີ້ ອາຫານເຊົ້າ. ຈາກທີ່ສາວດາຕົ້ມໝໍ້ແກງປາໂພດແລ້ວ ສາວດາກໍຊິໄປເກັບຜັກເກັບຫຍ້າມາໃສ່ເນາະທຸກຄົນ. ນີ້ ຜັກສວນຄົວສາວດາ ຜັກຫອມປ້ອມ ຜັກຊີທຸກຄົນ ສາວດາຊິເກັບໄປໃສ່ແກງປາກ່ອນ. ຜັກສະຫຼອກສະຫຼັດ ເປັດກິນນຳແດ່ແຫຼະ. ທຸກຄົນ ຜັກສວນສາວດາຄວາມງາມເນາະ. ໄປແກງປາ ເມນູແກງປາແຫ້ງໃຫຍ່ຂອງສາວດາ ຈະມີຜັກບົ່ວ ຜັກຊີເນາະ ປະກອບອາຫານ. ມາຕຳບັກພິກເລີຍທຸກຄົນ ແກງປາເລີຍ ເມນູປາແຫ້ງ. ສາວດາຊອຍຜັກເລີຍ. ອີຫຍັງ? ຕົ້ມໝູບໍ? ຈັກໜ້ອຍເອື້ອຍຕຳໃຫ້. ພໍດີພວກອ້າຍເພິ່ນກໍມາຮອດພໍດີເນາະ ເພິ່ນຍັງຢູ່ກະລາງ. ແກງປາສາວດາກໍປຸງແລ້ວຮຽບຮ້ອຍສຳເລັດເນາະ ຖ້າແຕ່ພວກອ້າຍເພິ່ນມາເຮັດ. ນີ້ຕົ້ມໜັງໝູ ຕົ້ມໜັງໝູກໍຮຽບຮ້ອຍແລ້ວທຸກຄົນເອີຍນະ. ຊອຍ ຊອຍໜັງໝູກ່ອນ. ເຈົ້າແມ່ຫຼິ້ນໂທລະສັບ ນີ້ ນີ້ແຫຼະ ປາເປື່ອຍພໍດີແຊບເລີຍທຸກຄົນ. ເຊົ້າກ່ອນຫຼິ້ນໂທລະສັບ ເຊົ້າ. ລົງ ເບິ່ງ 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 ລົງໄປ ລົງ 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 ຢູ່ກະລາງພຸ້ນ. ໄດ້ຢູ່ ຮຽບຮ້ອຍອາຫານເນາະ. ແກງ ອັນນີ້ຈະເປັນແກງປາແຫ້ງປາໃຫຍ່ເຮົາເດີ ມື້ນີ້ເມນູເຊົ້າ ມື້ນີ້ສາວດາລົງມືເອງ ບ່າວຮຽງບໍ່ໄດ້ລົງມື ບ່າວຮຽງຕຽມເຄື່ອງ. ສາວດາຈະມາເຮັດກິນໃຫ້ໝູ່ເພິ່ນກິນມື້ນີ້ ຕົ້ມໝູປ່າ ຕົ້ມເຄື່ອງໃນໝູປ່າທຸກຄົນ ຈະມີເທິງໄສ້ເທິງໜັງນີ້ເນາະ ນີ້ກໍແຊບ. ມື້ນີ້ເມນູອາຫານ ແຈ່ວບໍ່ທັນໄດ້ພໍ ລົງມືເອງສອງເມນູ ສາວດາ ແກງປາໃຫຍ່ ຕົ້ມໜັງໝູປ່າ ເຮັດແຊບມື້ນີ້ທຸກຄົນເອີຍ. ວ່າອ້າຍທາງໄກເພິ່ນມາຢາມເລີຍ ເພິ່ນຊິໄປປ່ານຳບ່າວຮຽງເນາະ ເພິ່ນຕຽມເຄື່ອງຕຽມຂອງ ກິນເຂົ້າເຊົ້າແລ້ວເຂົາເຈົ້າໄປ. ກ້ອຍແຈ່ວບໍ່ພໍ່? ຊິໄປຈັກຄືນແລ້ວຜູ້? ສີ່ຄືນ ສາມສີ່ຄືນເພິ່ນວ່າເນາະ. ອ້າຍທາງນະຄອນປາກເຊເພິ່ນມາສູ່ແລ້ວທຸກຄົນ ສາມຄົນ. ອ້າຍເພິ່ນມາແຕ່ທາງໄກ ມາກິນເຂົ້ານຳ. ຊິເດີນປ່າອີກແລ້ວ ມື້ນີ້ນອນໃນພານ. ສະບາຍດີອ້າຍເບິດທຸກຄົນເດີ. ສະບາຍດີອ້າຍ. ເຮັດເມນູແຊບໆໃຫ້ກິນໄດ້ມື້ນີ້. ກິນເຂົ້າເຊົ້າ ກິນເຂົ້າເຊົ້າແລ້ວ ພວກອ້າຍຊິເດີນປ່າກັບເຖົ້າພໍ່ກັບບ່າວຮຽງເນາະ. ໂອ້ ໂອ້ ເອົາມາ ອ້າຍລາວມາຝາກ ນີ້ ແລ້ວກໍເສັ້ນເຝີ ພໍດີເຮັດເຝີຕົ້ມກະດູກໝູປ່າອີກ ເຮັດເຝີນີ້ຄັກອີກ. ຊິໄດ້ເຫັນເຮົານັ້ນແລ້ວບັດນີ້ ເຈົ້າກໍຖາມ ຖາມຜູ້ເຂົາ ມະຂາມສົ້ມ ມະຂາມສົ້ມຫຼືມະຂາມຫວານ? ມະຂາມຫວານ ມາມື້ນັ້ນ ທາງບ້ານແມ່ທີ່ວ່າໄປຫາແມ່ ໃຫ້ອີແວງໂທ ແມ່ອີໄຂ່ມຸກໂທ ແລ້ວຂ້ອຍຊິສັ່ງໃຫ້ ເອົາ 200,000 ເລີຍແມ່ ໃຫ້ອີແວງສັ່ງ ມະຂາມຕົ້ມ ເຂົາປອກໃຫ້ລຽບຮ້ອຍເດ້ ບໍ່ກິນນີ້ ເຂົາປອກໃຫ້ ເຂົາກິນຢູ່ບໍ່? ກິນເບິ່ງ ເອົາ 200,000 ເດີ ເປັນ 300,000 ໜຶ້ງແຫ້ງ ມັນເປັນນ້ຳນີ້ບໍ່ໄດ້ໜຶ້ງ ບໍ່ແມ່ນມະຂາມຜອກຂາມພັນ ແລ້ວມະຂາມເຮົາປູກນີ້ ຂອງພັນພຽງເຫຣີ? ແລ້ວ ໂອ້ຍ ມັກ ແ ມ່ນີ້ແມ່ກັບລູກເຂົານີ້ມັກລ້ຽງ ຄືເຂົາບໍ່ເຄີຍມາ ມາຈັກເທື່ອລະບ້ານພວກແມ່ນີ້ ຫົວກໍມາບໍ່ນີ້? ຫາກໍມາຄັ້ງແລກ ຫົວໜ້າເພິ່ນມາແຕ່ ໃສເຈົ້າບໍ່? ໄປເທື່ອ ມາຈັກເທື່ອລະເດ້ ຄັ້ງແລກຄືກັນນີ້ ຄືວ່າແມ່ວ່າຄືບໍ່ ເຂົາບໍ່ເຄີຍມາຈັກເທື່ອ. ກຽມບໍ່? ກຽມເດ້ ອອກເດ້ ແລ້ວກຳລັງກິນເຂົ້າ ມະຂາມ ມັນມາຈາກຫົວໃຈນີ້ ເອົາໂລດຂາມ ພໍຢູ່ລະ ແລ້ວກໍແຫ້ງກໍຄືຂ້າງຫຼັງ ພໍ່ເພິ່ນມັກນະ ນັບແຕ່ເຂົາເປັນ ພໍ່ເຈົ້າ ຄືເດັກນ້ອຍ ເອົານະ ເອົາກ່ອນ ເອົາກ່ອນ ຂ້ອຍບໍ່ ກິນເຂົ້າປຸ້ນຄືເດັກນ້ອຍ ມີໄຂ່ມົດແດງເນາະ ໄຂ່ມົດແດງ ຍັງຢູ່ແກງ ໂອ້ ກິນບໍ່ເບິດ ເບິດມື້ກໍບໍ່ເບິດ ກິນຮອດແພງພຸ້ນ ຮອດມື້ແລງ ປາມັນໃຫຍ່ ແກງປາໃຫຍ່ ໂຕໜຶ່ງ ແກງໃຫ້ປະກົມເດືອດໆ ທາງເຮືອນນ້ອງກໍໄດ້ຢູ່ປະກົມ ຍັງໄປບາດເລີຍເນາະ ເອົາກິນເຂົ້າແລ້ວ ກິນແລ້ວ ນ້ຳຂົມ ຜັກຂົມ ບໍ່ຖືກັນ ກິນເຂົ້າ ບໍ່ກິນເຂົ້າ ເພາະວ່າໄປກິນແຊບໆ ແຊບ ໆ ໄປເກັບຕົວນັ້ນບໍ່ຈັກ ໄປເອົາແຕ່ຜັກຂີ້ສົ້ມ ກິນຫຍັງ ເພາະວ່າ ເມຍໃຫ້ໄປເກັບແຕ່ຜັກມັນຂົມ ໂອ້ຍ ມັນກໍໄດ້ມາ ບໍ່ໄດ້ຫຼາຍນີ້ ກິນ ມັນແທ້ ມັນມີແທ້ຂຽດເນາະ ບໍ່ຈັກເດ້ບັດນີ້ ແມ່ນແຕ່ເກີດ ບໍ່ເຮັດກັນນະ ຕັ້ງແຕ່ເກີດແນວອັນນະ ເພາະວ່າ ບໍ່ຢາກກໍບໍ່ເຮັດເນຍ ມັນຢາກມີກິນຢາກກິນກ່ອນ ຈັ່ງໄວ້ແລ້ວ ບອກນະ ຄືຂຽດຕະມຸງ ຂຽດຕະມຸງ ມັນຕົວໃຫຍ່ ມັນນະ ມັນຫຼາຍເນາະ ຂຽດ ພວກພໍ່ໃຫຍ່ ພໍດີເຕັມລົດ ເຄື່ອງກໍຫຼາຍກວ່າຄົນອີກ ປາດໂທ້ ໂອ້ ຕຽມການເຂົ້າກິນນ້ຳແລ້ວ ຕຽມເຄື່ອງຂຶ້ນລົດ ລົດໄຖລະບັດນີ້ ໂອ້ ທັງນ້ຳກິນນ້ຳຢາກ ເອົາ ຫຼາຍເນາະພໍ່ ໃສລະກະເປົາເຈົ້າຫະ ເຈ້ຍແຕ່ກະສອບ ລາວວ່າບໍ່ໄດ້ມີສັກ ຕຽມເຄື່ອງຂຶ້ນປ່າມື້ນີ້ ບ່າວຮຽງກັບພວກອ້າຍ ເພິ່ນມາແຕ່ປາກເຊ ຂຶ້ນໄປທ່ຽວປ່າເນາະ ເມືອບັດ ເຂົາໄປບັດໃດກໍກິນບໍ່ເບິດເຂົ້າ ຕາຍເຈ້ຍກໍໄປກໍມາ ຫາວເນາະ ບໍ່ມີແຜ່ວ ເດ້ ບໍ່ມາລະສູງ ບໍ່ມີແຜ່ວ ພວກເພິ່ນຊິໄປປ່າແລ້ວເນາະທຸກຄົນ ເຈ້ຍ ຖ້າຊິໄປພູປະທັດໄປ ຖ້າໃຜລະຢາ ຖ້າຢາບໍ່ພັນທອງ ແມ່ນໆ ໂອ້ ມຶງຄືຖ້າເພື່ອນຢາພຸ້ນ ບ່າວຮຽງວ່າຊິໃຫ້ບ່າວຮຽງໄປເບິ່ງທີວີໃຫ້ ທີວີຕາຍອີກບໍ່? ແຕ່ງແນວກິນໃຫ້ ໄປ ໄປ ສັນຍານມັນບໍ່ເຂົ້າ ມັນເປັນສີແດງ ນີ້ ພໍດີໄດ້ຕົ້ມໝູປ່າບາດນີ້ ນີ້ ຫຼານເອົາໃຫ້ ໄດ້ຕົ້ມໝູປ່າກັບສົ້ມຂີ້ປາບໍ່? ອັນນີ້ແມ່ໃຫຍ່ ຜູ້ ພວກບ່າວຮຽງຢູ່ກະລ່າງ ຍັງຖ້າບ່າວສັນຍາຊິໄປປ່າ ທັນໄດ້ມາຮອດ. ຫຼັງຈາກທີ່ສາວດາຕຽມເຄື່ອງເຮັດກິນເຮັດຢາກໃຫ້ພວກເພິ່ນກິນແລ້ວ ສາວດາກໍຊິມາເກັບຖ່ານທຸກຄົນເອີຍ. ບ່າວຮຽງເກັບແລ້ວ ວານນີ້ມັນຄ່ຳກ່ອນເນາະ ສາວດາກໍຊິມາເກັບ. ບ່າວຮຽງເກັບໄດ້ແລ້ວຈັກສອບນີ້ ແປດສອບເນາະທຸກຄົນ. ນີ້ຍັງໜ້ອຍໜຶ່ງ ສາວດາກໍຊິມາເກັບອີກມື້ນີ້ ບໍ່ທັນໄດ້ເກືອຊ້ຳ. ຈັກໜ້ອຍສາວດາຊິເອົາຮຳມາໃຫ້ມັນ. ມັນຮ້ອນແດດໂພດເລີຍ ບໍ່ໄຫວ ເອົາເສື້ອແຂນຍາວມາໃສ່. ນີ້ ວ້າ ຍັງຊິລົງອີກເຕົ້າທີສອງ ພໍ່ລາວຊິລົງ. ສາວດາເກັບແລ້ວລະທຸກຄົນ ສາວດາເກັບໄດ້ສາມສອບ. ທຸກຄົນ ຫຼັງຈາກທີ່ສາວດາເຮັດວຽກແລ້ວເນາະ ເກັບຖ່ານກໍແລ້ວ ແລ້ວກໍຕຽມເຄື່ອງຕຽມຂອງໃຫ້ພໍ່ແລ້ວ ເຮັດກິນເຮັດຫຍັງແລ້ວຮຽບຮ້ອຍເນາະ ເກັບຖ່ານສາວດາກໍແລ້ວ ສາວດາຊິຈົບວິດີໂອນີ້ພຽງສ່ຳນີ້ທຸກຄົນ. ພົບກັນໃໝ່ຄລິບວິດີໂອໜ້າ ຢ່າລືມກົດຕິດຕາມ ກົດແຊ ກົດຊົມ ເພື່ອເປັນກຳລັງໃຈໃຫ້ສາວດາເຮັດຄລິບຕໍ່ໄປແດ່ເດີທຸກຄົນ.